ຖ້າສົມມຸດວ່າເປັນໄປຕາມແຜນເນາະ ພີ່ນ້ອງເນາະ ມື້ອື່ນນະ ເພິ່ນສີດຢາແລ້ວ ເພິ່ນຕວດເຊັກອາການ ຖ້າປົກກະຕິລຽບຮ້ອຍ ລູກເບົາຫຼີປົກກະຕິລຽບຮ້ອຍ ກໍເບົາຫຼີຈະເມືອສົ່ງສອງແມ່ລູກເນາະ ມີອັນທ້າວທູກັບອັນແມ່ທ້າວທູນີ້ ເມືອສົ່ງແລ້ວກໍຈະອັນນັ້ນບາດນີ້ພີ່ນ້ອງ ຈະລົງມາອີກເນາະ ຈະຕີລົດກັບມາກ່ອນຄ່ຳ ໃຫ້ມັນໄດ້ຂ້າມກ່ອນຄ່ຳ ໃຫ້ມັນຮອດກ່ອນຄ່ຳ ພີ່ນ້ອງເອີຍເນາະ. ຊິຂ້າມມາຢູ່ນຳອ້າຍບາດນີ້ນະ ເບົາຫຼີນະຕ້ອງໄດ້ມາຢູ່ນຳອ້າຍ ເພາະວ່າອ້າຍຢູ່ຜູ້ດຽວ ເບົາຫຼີບໍ່ປະໃຫ້ຢູ່ຜູ້ດຽວ ແນວໃດເຮົາເປັນຫ່ວງອ້າຍເຮົາເດ້ພີ່ນ້ອງ. ລະຕ້ອງໄດ້ມາຫາລືກັນ ເງິນຄຳກຳແກ້ວຢູ່ໃສມາບວກກັນບາດນີ້ນະ ໂຕໃດກໍໄດ້ ເຮັດໄດ້ຊະພີ່ນ້ອງ ມັນຮ່ວມເປັນຮ່ວມຕາຍນຳກັນໄດ໋ພີ່ນ້ອງ. ບໍ່ຍອມ ເບົາຫຼີບໍ່ໃຫ້ຍອມແພ້ ແນວໃດກໍບໍ່ໃຫ້ຍອມແພ້ດອກ. ໄຮ່ນາຕາກ້າເຮົາຍັງມີ ພໍຂາຍເຮົາຂາຍ ພໍບິເຮົາບິເນາະ ພີ່ນ້ອງເນາະ. ເຮົາເຮັດເບິດທຸກຢ່າງຫັ້ນແຫຼະເນາະ ພີ່ນ້ອງເນາະ. ຜູ້ໃຫຍ່ເພິ່ນຊ່ອຍສ່ຳນີ້ ເຮົາກໍວ່າເປັນບຸນຄຸນ ເຮົາເຫັນເພິ່ນ ເຮົາກໍສາມາດກາບຕີນເພິ່ນໄດ້ແບບບໍ່ໜັກຂະໜຽມ ພີ່ນ້ອງເອີຍເນາະ. ຖືວ່າເວົ້າຄວາມຊື່ເນາະ ອັນນີ້ພີ່ນ້ອງເອີຍເນາະ. ກໍຍັງດີໄດ໋ພີ່ນ້ອງ ມື້ນີ້ນະ ນ້ອງເດຍ ຫຼານນ້ອຍເບົາຫຼີໄດ້ກັບບ້ານແລ້ວຜູ້ໜຶ່ງ ລູກອ້າຍບອດນີ້ແຫຼະພີ່ນ້ອງ. ເອົ້າ ດີໃຈ ໂຕນັ້ນກໍພໍແລ້ວລະພີ່ນ້ອງເອີຍເນາະ. ມີແຕ່ວ່າຝາກ FC ທຸກຄົນ ຢ່າຖືເບົາເລື່ອງເຈັບໂຊເນາະ ເລື່ອງການກິນ ເຮົາຕ້ອງຮັກສາຄວາມສະອາດ. ດິບກໍພໍບໍ່ກິນກໍບໍ່ກິນເດີພີ່ນ້ອງເນາະ. ເບົາຫຼີຊິເຊົາແລ້ວບາດນີ້ນະ ກັບກິນດິບກິນດອນນີ້ນະ ມີແຕ່ວ່າເຮັດສຸກກ່ອນຈັ່ງກິນບາດນີ້ນະ. ຊິວາງແຜນການໃຊ້ຊີວິດໃໝ່ເນາະ. ບ່ອນຢູ່ບ່ອນນອນກໍຕ້ອງໄດ້ເອົາແອລກໍຮໍ ຫຼື ອີ່ສັງຂ້າເຊື້ອ ໂຕໃດພໍຖິ້ມເຮົາກໍຖິ້ມ ລົບເອົາໂຕໃໝ່ເລີຍ. ເສື້ອຜ້າໜ້າແພກັນຕ້ອງຊັກ ແລ້ວກໍໃສ່ແນວຂ້າເຊື້ອດີໆກ່ອນ ຣີເຊັດໃໝ່ໝົດພີ່ນ້ອງ. ຖ້າໄດ້ກັບໄປນີ້ເນາະ ເຮົາຊິໃຊ້ຊີວິດແບບມີສະຕິກວ່າເກົ່າ ເຮັດແນວໃດກໍໄດ້ໃຫ້ມັນດີກວ່າເດີມ ວ່າຊັ້ນຊະ. ເບົາຫຼີຄິດແນວໃດພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງເອີຍ ຈັກຊິເຮັດບໍ່ໄດ້ລະ ມີແຕ່ສູ້ ມີແຕ່ສູ້ຢ່າງດຽວຈັ່ງລອດ ລອບນີ້ ອຸປະສັກຄັ້ງນີ້ນະ ມີແຕ່ສູ້ຢ່າງດຽວ. ລົດເບົາຫຼີກໍຈອດໄວ້ຄືນໜຶ່ງ ຈອດໄວ້ມື້ຄືນນີ້ພີ່ນ້ອງ. ມື້ນີ້ນະ ບ່າວບອດກັບລູກກັບເນາະ ກໍເລີຍເອົາກະແຈໃຫ້ລາວຂັບກັບ. ມື້ອື່ນກໍຊິໄດ້ໂທເອົາລາວມາຮັບ ຄັນເຮົາໄດ້ກັບນະພີ່ນ້ອງ ຕາມແຜນ ໂທເອົາລາວມາຮັບ ແລ້ວກໍກັບມາສົ່ງລູກ ແນວນັ້ນແນວນີ້ ແລ້ວກໍເຮົາກໍຊິມາ. ບາດນີ້ນະ ຊິໃຊ້ພາສປອດໄດ້ບາດນີ້ພີ່ນ້ອງ ເອົາພາສປອດມາບາດນີ້ນະ ມັນຈຶ່ງໄດ້ຫຼາຍມື້. ກັບໄປກັບມາກໍຈ້ຳແພງແດ່ກໍຢ່າມັນ ພີ່ນ້ອງເອີຍເນາະ ມາໄດ້ຫຼາຍມື້. ເພາະວ່າເຮົາ ເວົ້າງ່າຍໆກໍຕ້ອງສູ້ເນາະພີ່ນ້ອງ ສູ້ອີ່ຫຼີ. ສະບາຍດີພີ່ນ້ອງ ສະບາຍດີ. ເບົາຫຼີກໍກຳລັງມາ ກັບມາຕັ້ງແຕ່ຫາໝໍພີ່ນ້ອງເນາະ. ໄປຫາໝໍມື້ນີ້ກໍມີຜົນດີພີ່ນ້ອງເນາະ ກໍຄືທ່ານໝໍເພິ່ນວ່າມື້ອື່ນສີດຢາໃຫ້ທ້າວທູ ແລ້ວກໍຊິໄດ້ກັບແລ້ວເພິ່ນວ່ານະ ກໍຊິກັບເນາະ ມື້ອື່ນນະ ສີດຢາໃຫ້ທ້າວທູແລ້ວກໍກັບ. ເພາະວ່າອັນທາງດ້ານທ່ານໝໍເພິ່ນກະກວດແລ້ວ ກວດອີ່ຫຍັງ ທ່ານໝໍເພິ່ນກວດແມ່ທ້າວທູພ້ອມພີ່ນ້ອງເນາະ. ອ້າວ ເຫັນຮອດອັນນັ້ນຄົນບາດນີ້ ກວດແມ່ທ້າວ ຢ່າດື້ເດີ ຢ່າດື້ເດີ ປິດຄອມເມັນເດີ. ທ່ານໝໍກວດແມ່ທ້າວທູພ້ອມ ວ່າທີແລກນະວ່າຊິກວດນັ້ນກວດນີ້ຫຼາຍຢ່າງ ແຕ່ວ່າເພິ່ນເບິ່ງຟິມເອັກຊະເຣປອດແລ້ວວ່າປອດດີ ເພິ່ນວ່ານະ ປອດກໍຢູ່ໃນຂັ້ນຕອນດີ ເພິ່ນກໍເລີຍວ່າເຊົາກວດ. ມື້ນີ້ໄປມື້ນີ້ກໍເບິດຢູ່ອັນເທົ່າໃດພີ່ນ້ອງເນາະ 1,500 ເນາະ 1,500 ເທົ່າແຕ່ສີດຢາຫັ້ນພີ່ນ້ອງ ສີດຢາ ໃຫ້ຢາ ສີດຢາເຂົ້າທາງນ້ຳເກືອພີ່ນ້ອງ ໃສ່ນ້ຳເກືອ ສີດຢາ ໃສ່ຢາທາງນ້ຳເກືອ. ທ່ານໝໍເພິ່ນນັ້ນລະພີ່ນ້ອງ ໃຈດີ ໃຈດີ ທ່ານໝໍກໍໄດ້ເວົ້າມ່ວນແທ້ໆ ພີ່ນ້ອງເອີຍເນາະ. ເຮີ້ຍ ພີ່ນ້ອງເອີຍເນາະ ຈັກເຮັດວ່າໃດລະ ສູ້ຊົນ. ມື້ອື່ນເນາະ ຖ້າໄດ້ກັບ ສົມມຸດວ່າແລ້ວວຽກຕັ້ງແຕ່ອັນ ເຊົ້າແດ່ ເບົາຫຼີກະຊິກັບໄປສົ່ງຫຼານຮອດເຮືອນ. ສົມມຸດວ່າສົ່ງຫຼານຮອດເຮືອນແລ້ວ ເອີຍ ລູກເນາະ ຊິເມືອສົ່ງລູກ ເບົາຫຼີກະໜ້າຈະມາມື້ອື່ນ ກະເມືອສົ່ງແລ້ວກະຊິກັບມາ ຊິບອກແມ່ທ້າວທູວ່າເຄັ່ງຄັດເລື່ອງກິນຢາ ເລື່ອງກັກຕົວ ເລື່ອງອັນນັ້ນ ເສື້ອຜ້າໜ້າແພ ຊື້ອັນແນວເມືອສີດເມືອຫຍັງ ເພາະວ່ານ້ອງເດຍນະໄດ້ກັບແລ້ວພີ່ນ້ອງເນາະ ລູກບ່າວບອດນະ ເພາະວ່າທ່ານໝໍເພິ່ນກວດບໍ່ເຫັນມີຫຍັງ ແລ້ວກະເລີຍຂໍເພິ່ນກັບເນາະ. ອາການໄອກໍຄ່ອນຂ້າງຈະດີຂຶ້ນຫຼາຍ ແລ້ວກໍຂໍເພິ່ນກັບວ່າເມືອກິນຢາກິນຫຍັງຢູ່ເຮືອນບາດນີ້ ວ່າເຊື້ອມັນຄ່ອນຂ້າງຈະບໍ່ມີແລ້ວຫັ້ນນະ ເພິ່ນໃຫ້ຢາທັງອັນນ້ຳເກືອແລ້ວເນາະ ນ້ອງເດຍ. ທ້າວທູນີ້ກໍເພິ່ນກໍໃຫ້ຢາອັນດຽວກັນພີ່ນ້ອງເນາະ ສາມເທື່ອເນາະ ສາມເຂັມ ເຂັມລະ 1,500 ມັນກໍຕົກຢູ່ 4,500 ແມ່ນບໍ່ພີ່ນ້ອງ? ມື້ແລກນະ ເຮົາມາກວດນະ ເບິດຢູ່ 7,800 ບໍ່ພີ່ນ້ອງເນາະ ເບົາຫຼີບໍ່ແນ່ໃຈ ກໍ 9,000 10,000 ເນາະພີ່ນ້ອງເນາະ. ມັນຊິເປືອງບ່ອນຄ່າຫ້ອງແດ່ພີ່ນ້ອງເນາະ ຄ່າໃຊ້ຈ່າຍ ຊື້ຊິມກໍອັນລະ 100 ບັດເຕີມເງິນອີກເນາະພີ່ນ້ອງເນາະ. ບໍ່ໄດ້ໃຊ້ຟຸມເຟືອຍດອກ ເບົາຫຼີກິນແຕ່ໝີ່ ກິນແຕ່ມາມ່ານະ ຊື້ລູກຊີ້ນນີ້ ມີແຕ່ຊື້ລູກຊີ້ນນີ້ລະ 50 ບາດ ຊື້ໃຫ້ລູກຊາຍຢາກກັບໝາກເງາະ ໝາກເງາະ 50 ບາດ ຄັນບໍ່ກິນກໍຢ້ານບໍ່ມີວິຕາມິນພີ່ນ້ອງເນາະ. ເດີ ມື້ອື່ນນະ ເບົາຫຼີຊິເມືອສົ່ງທ້າວທູ ແລ້ວກະຊິກັບລົງມາຢູ່ນຳອ້າຍພີ່ນ້ອງເນາະ. ຊິໃຊ້ພາສປອດມາບາດນີ້ນະ ເບົາຫຼີຊິໃຊ້ພາສປອດມາ ມັນຈັ່ງຢູ່ດົນ ມາຢູ່ທ້າວນັ້ນພຸ້ນແຫຼະບາດນີ້ ໃຊ້ພາສປອດມາ. ເຮັດໄດ້ລະເນາະພີ່ນ້ອງເນາະ ມັນໄດ້ເກີດໄດ້ເປັນລະເດ້ ບໍ່ມີໃຜຢາກເປັນ. ເບົາຫຼີກໍເປັນຫ່ວງອ້າຍຢູ່ ວ່າຊິໄປຈອມອ້າຍຢູ່ມື້ນີ້ກໍໄດ້ ແຕ່ວ່າເຮົາພັດບໍ່ຢາກປະສອງຄົນນີ້ໄວ້ຢູ່ຫ້ອງ ທ້າວທູນະ ຢ້ານລາວໄຫ້ຫາພໍ່ ເວົ້າຄຳຊື່ຊະພີ່ນ້ອງເອີຍເນາະ. ມາໄກບ້ານໄກເມືອງ ຢ້ານລາວໄຫ້ຫາພໍ່ ມີແຕ່ວ່າຊິໂທບອກອ້າຍວ່າມື້ອື່ນຊິມານຳເນາະ ເມືອສົ່ງແລ້ວກໍຊິມາເລີຍມື້ອື່ນຫັ້ນນະພີ່ນ້ອງ ບໍ່ໄດ້ນອນບ້ານດອກ ເບົາຫຼີກໍໄດ້ເນາະ. ເຮົາຕ້ອງສູ້ຊົນ ສູ້ຊົນເພື່ອຫຍັງລະພີ່ນ້ອງ? ເພື່ອຊີວິດເຮົາເອງ ເພື່ອລູກເພື່ອຫຼານ. ຕອນນີ້ເນາະ ມີທັງອັນອ້າຍຢູ່ອັນພຸ້ນລະ ທາງປາກກະດິງ ເອີຍ ບໍ່ແມ່ນປາກກະດິງ ບຸ່ງກວາງພີ່ນ້ອງເນາະ ເມືອງ ບ້ານບຸ່ງກວາງ ເມືອງປາກກະດິງ ແຂວງບໍລິຄຳໄຊ ວຽງທອງ ທາງນັ້ນນະ ຈັກເມືອງຫຍັງລະ ເບົາຫຼີກໍບໍ່ເຂົ້າໃຈເນາະ. ອ້າຍ ແລ້ວກໍນ້ອງເນາະ ອ້າຍກັບນ້ອງຫັ້ນແຫຼະ ພ້ອມຜົວພ້ອມເມຍເພິ່ນແຫຼະ ເພິ່ນຝາກເງິນມາຊ່ອຍອ້າຍເພິ່ນເນາະ. ຊ່ວງອັນເນາະ ຫຼານເສຍນີ້ກໍເພິ່ນກໍຊ່ອຍຢູ່ ຊ່ວງນີ້ເພິ່ນກໍຊ່ອຍອີກ ອັນຜູ້ເປັນອ້າຍເປັນພີ່ນາງນະ 4,000 ຜູ້ອັນນ້ອງຊາຍຫຼ້ານະ 2,000 ພີ່ນ້ອງເນາະ ເປັນ 6,000 ເງິນອັນນ້ອງນຸ່ງທີ່ວ່າຢູ່ນຳເບົາຫຼີຕອນນີ້ ຝາກມາຊ່ອຍອ້າຍ. ແຕ່ວ່າເບົາຫຼີນະຍັງບໍ່ໄດ້ສະຫຼຸບອັນຄ່າໃຊ້ຈ່າຍ ແລ້ວກໍຍັງບໍ່ໄດ້ໄປເອົາໄປໃຫ້ ເພາະວ່າມັນຕ້ອງຈ່າຍເປັນງວດເປັນງວດນະເດ້ພີ່ນ້ອງ. ເງິນທັງໝົດທີ່ອັນນັ້ນຊ່ອຍ ຜູ້ໃຫຍ່ຊ່ອຍ ແລ້ວກໍ FC ຊ່ອຍນະພີ່ນ້ອງເນາະ. ຜູ້ໃຫຍ່ອັນຝັ່ງໄທນີ້ນະ ເພິ່ນ FC ຝັ່ງໄທນີ້ເພິ່ນຜູ້ໜຶ່ງ 500 ເນາະ ຜູ້ໜຶ່ງ 500 ເບິ່ງເດີ ເບົາຫຼີຊິອ່ານລາຍຊື່ເພິ່ນ ເບິ່ງ ເບົາຫຼີຫາກ່ອນ ເພິ່ນທັກມາທາງເພຈເນາະພີ່ນ້ອງ. ຜູ້ໃຫຍ່ຝັ່ງໄທ ມີສອງທ່ານ ໃສເນາະບາດນີ້ພີ່ນ້ອງ. ຈັກຢູ່ໃສແລ້ວ ເບົາຫຼີ ມັນແບບວ່າເຮົາຄຸຍກັບເພິ່ນແລ້ວເຮົາຫຍຸ້ງຫຼາຍອັນ ຫຼາຍອັນແລ້ວມັນບໍ່ເຫັນ. ແລ້ວກໍມີເອື້ອຍພີ່ນ້ອງເນາະ ເອື້ອຍເພິ່ນຝາກເງິນມາ 1,000 ເອື້ອຍດາລີ ເອື້ອຍດາລີນີ້ເປັນພີ່ນ້ອງເນາະ ພີ່ນ້ອງທາງແມ່ ເປັນລູກບ່າວທີ ລູກນ້າບ່າວຢູ່ບ້ານດົງບັກງິ້ວ. ເພິ່ນຝາກເງິນມາ 1,000 ແລ້ວກໍໃຫ້ບ່າວບອດເອົາໄປແລ້ວເນາະ ໃຫ້ບ່າວບອດເອົາໄປໃຊ້ຈ່າຍກັບນ້ອງວິວເນາະ ໃນຕອນນັ້ນ. ແລ້ວກໍມີອັນທາງ ເບິ່ງບ່າວລິອັນນັ້ນກ່ອນ. ຫຼາຍຢູ່ດອກພີ່ນ້ອງເນາະ ຫຼາຍແນວຢູ່ ຖ້າວິວນີ້ ແລ້ວຊິໜັກຢູ່ ເພາະວ່າຄ່າໃຊ້ຈ່າຍຕ້ອງລະດັບ 10,000 ບາດຂຶ້ນ ຖ້າໄດ້ຢູ່ໃນເຄື່ອງຫາຍໃຈນະ. ແຕ່ວ່າເຮົາກໍບໍ່ມີທາງເລືອກໃດພີ່ນ້ອງເອີຍ ແຕ່ວ່າເຮົາຕ້ອງສູ້ ມີຫຍັງກໍຂາຍໃຊ້ ຄືບ່າວລິວ່າແຫຼະ. ມີອັນຜູ້ໃຫຍ່ໃຈດີເນາະ ຝັ່ງໄທ ເອື້ອຍສຸພັນ ຫີນກ້າ ນີ້ເນາະ ເຟສເພິ່ນ ອັນນີ້ກໍໄດ້ ຢ່າໄອນະ ເມຍບ່າວລິໄອ ບ່າວລິຮະ. ພີ່ສຸພັນ ຫີນກ້າ ພີ່ນ້ອງ ພີ່ສຸພັນ ຫີນກ້ານີ້ ລາວເພິ່ນຝາກເງິນມາໃຫ້ 500 ບາດເນາະ ບ່າວລິໃຫ້ບ່າວບອດເອົາໄປແລ້ວຕອນນັ້ນ ແລ້ວກະພີ່ນຸດເນາະ ພີ່ນ້ອງ ພີ່ນຸດ ພີ່ນຸດ ຊື່ເຟສເພິ່ນນີ້ ນັດສະລິນເນາະ 500 ລວມແລ້ວນະເປັນ 2,000 ຝາກມາແບບວ່າທີ່ຊ່ອຍເຫຼືອເນາະ ທີ່ຊ່ອຍເຫຼືອທາງດ້ານອັນນ້ອງວິວນີ້ພີ່ນ້ອງເນາະ. ແຕ່ວ່າເງິນ 2,000 ນີ້ນະ ເອົາໄປໃຊ້ເບິດແລ້ວພີ່ນ້ອງເນາະ ເອົາໄປໃຊ້ກັບນ້ອງວິວຕັ້ງແຕ່ມື້ນັ້ນ ເພາະມັນດົນແລ້ວ ສອງສາມມື້ແລ້ວ ແຕ່ວ່າເຮົາກໍຍັງບໍ່ໄດ້ແຈ້ງອອກຈາກຄລິບໄປແບບຕົງໆແບບນີ້ເນາະ. ແລ້ວກໍມີເງິນຂອງ ເບິ່ງເດີ ບ່າວລິຊິເປີດສຽງໃຫ້ຟັງພີ່ນ້ອງ ເງິນຂອງອັນເອື້ອຍ ພວກເອື້ອຍແກ້ວລາວວ່າລາວຢາກໃຫ້ບ່າວບອດ 50 ດອນ ແລ້ວກໍໃຫ້ບ່າວວຽນ 50 ດອນ ແລ້ວກໍມີທາງເອື້ອຍແກ້ວ ເອື້ອຍແກ້ວນີ້ 100 ກໍປະມານ 3,100 ເນາະພີ່ນ້ອງເນາະ 3,100 100 ກະເອົາໃຫ້ບ່າວບອດກັບຊ່າງວຽງແລ້ວ ຄົນລະ 1,500 ເນາະພີ່ນ້ອງເນາະ ຄົນລະ 1,500 ເພາະວ່າເພິ່ນວ່າໃຫ້ບ່າວບອດກັບອັນຊ່າງວຽງເດີ ປົວລູກປົວເຕົ້າ ເອື້ອຍແກ້ວເປັນເອື້ອຍຂອງເອື້ອຍຈູລີອີກທີໜຶ່ງເນາະ. ຈັ່ງໃດຂອບບຸນຂອບຄຸນຫຼາຍໆເດີ. ສຳລັບຜູ້ທີ່ເພິ່ນຊ່ອຍເຮົາ ບໍ່ວ່າໜ້ອຍຫຼືຫຼາຍ ເຮົາກໍຮູ້ບຸນຄຸນເພິ່ນເບິດສຸຄົນ ເຮົາກໍຂອບບຸນຂອບຄຸນເພິ່ນເບິດສຸຄົນ. ແລ້ວກໍຂາດບໍ່ໄດ້ກໍຄືເອື້ອຍກັບແມ່ເນາະ ແມ່ຮັກກັບເອື້ອຍຮັກ ເອື້ອຍຈູລີກັບແມ່ກົງວາລີ ທັງສອງທ່ານ ເພິ່ນຊ່ອຍແບບເປັນຜູ້ໃຫຍ່ຊ່ອຍອັນ ຫຼາຍແລ້ວພີ່ນ້ອງເນາະ ຫຼາຍ ເພິ່ນລວມທັງເບິດນະເດີ ແຕ່ວ່າເພິ່ນຊ່ອຍອັນນັ້ນ ເອົາເລີຍຊິຄູນມາກ່ອນ ຈຶບ ຄູນ 50,000 ເນາະ ເນາະ ສອງທ່ານນີ້ເພິ່ນຊ່ອຍມາ 50,000 ທີ່ເພິ່ນຊ່ອຍນີ້ເພິ່ນຊ່ອຍ ເພິ່ນຊ່ອຍຄອບຄົວເລີຍພີ່ນ້ອງເນາະ ທັງລູກບ່າວລິ ລູກຊ່າງວຽງ ລູກບ່າວບອດ ແບບວ່າເພິ່ນຊ່ອຍອັນນັ້ນ ຊ່ອຍອັນນັ້ນ ຄືປົວທ້າວທູນີ້ກໍເບິດປະມານ 10,000 ປາຍ ສົມມຸດວ່າ ແລ້ວກໍສົມມຸດວ່າມັນເຫຼືອສ່ຳໃດນີ້ ບ່າວລິຊິໃຫ້ຊ່າງວຽງຕົວໃດນັ້ນ ເພາະວ່າຊ່າງວຽງນະຕ້ອງຮັບພາລະໜັກທີ່ສຸດ ເບິດຫຼາຍທີ່ສຸດ ຄືບ່າວບອດ ແລ້ວກໍໄດ້ກັບບ້ານແລ້ວກໍຖືວ່າໂອເຄເນາະ ມີແຕ່ວ່າກິນຢາຕາມເວລາຕາມໝໍສັ່ງ ກໍຄືຊ່າງວຽງນີ້ຕ້ອງໄດ້ໃຫ້ຊ່າງວຽງປົວລູກລາວເນາະ ພີ່ນ້ອງເນາະ. ລວມໆແລ້ວກະເບິດຫຼາຍພໍສົມຄວນພີ່ນ້ອງເນາະ. ອັນນີ້ກໍບໍ່ແມ່ນວ່າເຮົາຊິຫວັງແຕ່ເງິນຜູ້ໃຫຍ່ເພິ່ນຊ່ອຍຢ່າງດຽວໄດ໋ພີ່ນ້ອງເອີຍເນາະ ເຖິງວ່າຜູ້ໃຫຍ່ເພິ່ນນະຊ່ອຍ ເຮົາກໍເກງໃຈເພິ່ນ ເພິ່ນຊ່ອຍຈົນອັນນັ້ນ ເຮົາຊິໃຫ້ເພິ່ນຊ່ອຍຈົນເບິດຈົນສ້ຽງຫຼາຍກໍບໍ່ໄດ້ ເຮົາມີຫຍັງເຮົາຂາຍໃສ່ໂລດ ເຮົາບໍ່ມີເງິນຢູ່ແລ້ວກໍໄດ້ພີ່ນ້ອງເອີຍເນາະ. ເຮີ້ຍ ບ່າວລິ ຖ້າບໍ່ມີເພິ່ນນີ້ ບ່າວລິກໍບໍ່ຈັກແນວຊິວ່າເລີຍ. ແຕ່ວ່າອັນນີ້ກໍບໍ່ແມ່ນວ່າເຮົາຊິຍ້ອງແຕ່ເພິ່ນຜູ້ດຽວໄດ໋ພີ່ນ້ອງເອີຍເນາະ ຜູ້ເພິ່ນຊ່ອຍຜູ້ເລັກຜູ້ນ້ອຍຫັ້ນນະ ເຮົາກໍຮັກແພງ ເຮົາກໍຍ້ອງເພິ່ນ ເຮົາກໍຈັກຊິວ່າຈັ່ງໃດລະ ຈັກຊິວ່າຈັ່ງໃດລະ ເຮົາກໍຮູ້ບຸນຄຸນເພິ່ນຄືກັນເນາະ. ແຕ່ວ່າເອື້ອຍຮັກແມ່ຮັກ ອັນເພິ່ນຊ່ວຍເຮົາມາຕະຫຼອດນະ ເຮົາເອີ່ຍຊື່ເພິ່ນຕະຫຼອດ ຍ້ອນວ່າເຮົາຈັກຊິວ່າຈັ່ງໃດລະເນາະ ພີ່ນ້ອງເນາະ. ມີແຕ່ວ່າຈັ່ງໃດກໍບ່າວໂອລີກໍດີໃຈເນາະ ທີ່ຫຼານໄດ້ກັບບ້ານແລ້ວມື້ນີ້ ຖືວ່າເຮົາໄດ້ອັນເວົ້າເລື່ອງອັນລາຍຮັບເນາະ ລາຍຮັບທີ່ມາຮັກສາເນາະ ໃນຕອນນີ້ເນາະ. ມື້ວານນີ້ທີ່ມານີ້ ບ່າວໂອລີກໍໃຫ້ເມຍຄົວໝູ ຄົວໝູອັນ ຄົວໝູບ່າວໂອລີນະ ຄົວໝູຊ່າງວຽງຫັ້ນແຫຼະ. ເອົາໄປເນາະ. ເອີຍ ບໍ່ແມ່ນ ຄົວໝູອັນແມ່ຊາວທູຫັ້ນແຫຼະ ຊິດອກ ເພິ່ນຢອດໄວ້ ຂາຍເຄື່ອງໄດ້ລະຢອດໄວ້ ໃບຮ້ອຍອີ່ຫຍັງຫັ້ນນະ ພໍດີໄດ້ 5000 6000 ນີ້ລະ ມາຕື່ມໃສ່ເນາະ ມາຕື່ມກັນ. ຈັກໄປໃດລະພີ່ນ້ອງເນາະ ເງິນນະພີ່ນ້ອງເນາະ ຄັນມັນບໍ່ເຫຼືອຈັກກີບຫຼາຍ ຄັນມັນບໍ່ເຫຼືອຈັກ 4-5,000 ເພື່ອໄປໃຊ້ຊີວິດຢູ່ບ້ານອີກເດ້ພີ່ນ້ອງ ເຫຼົ້າຢາປາປີ້ງເປັນໃຫຍ່ເນາະ ກໍແມ່ນວ່າພາສາຊາວບ້ານກໍໄດ້. ແຕ່ຫຼັກໆກໍຄືມື້ອື່ນນີ້ຕ້ອງໄດ້ກັບແຫຼະພີ່ນ້ອງເນາະ ເພາະວ່າທ້າວທູນີ້ກໍກວດບໍ່ໄດ້ພົບເຊື້ອອີ່ຫຍັງ ມີແຕ່ວ່າກິນຢາອັນຕາມໝໍບອກ ບາດນີ້ຕ້ານໄອນີ້ ຕ້ານໄອຢ້ານມັນລົງປອດ ເພາະວ່າລາວໄອແຫຼະ ເພິ່ນໃຫ້ຢາແລ້ວເນາະ ໃຫ້ຢາ ສີດຢາ ສີດຢາສາມເທື່ອພີ່ນ້ອງເນາະ ເທື່ອລະ 1,500 ນະ. ແຕ່ວ່າມື້ແລກນະໜັກຢູ່ ມື້ອື່ນນີ້ກໍຊິແພງຢູ່ພີ່ນ້ອງ ມື້ສຸດທ້າຍແລ້ວເພິ່ນຊິກວດຫຼາຍຢ່າງແລ້ວເພື່ອໃຫ້ກັບເນາະ ແລ້ວກໍເພິ່ນຊິເຮັດໃບນັດໃຫ້ອີກ ໃບນັດໃຫ້ອີກ ມາກວດຄືນເພິ່ນວ່ານະ. ຄືແມ່ທ້າວທູນີ້ກໍໄດ້ໃບນັດ ໄດ້ໃບນັດມາກວດຄືນອີກ 2-3 ເດືອນເນາະ ຢ້ານອັນນັ້ນ ຖ້າເຮົາດີແລ້ວໄປເລີຍກໍໂອເຄພີ່ນ້ອງເນາະ ຖ້າເຮົາພໍມາກວດຄືນໄດ້ກໍມາກວດຫັ້ນນະ ເພິ່ນນັດຕາມພິທີການເພິ່ນຫັ້ນແຫຼະພີ່ນ້ອງເນາະ ຈັກຊິວ່າຈັ່ງໃດ. ທ້າວທູລາວກໍຫັນແລ້ວນີ້ ຊື້ມາໃຫ້ລາວກິນ ລາວກິນຫຼາຍເຕີບ. ອັນນີ້ກໍນ້ຳມັງຄຸດເນາະ ນ້ຳມັງຄຸດ 30 ບາດ ຊື້ໃຫ້ລາວ ຢາກວ່າ ກໍເລີຍຊື້. ນ້ຳອະງຸ່ນອັນນີ້ ກິວຊ້ຳ ບໍ່ແຊບສຳລັບບ່າວໂອລີນະ. ໂອເຄລະພີ່ນ້ອງເນາະ ນີ້ກໍຄືຄຳອະທິບາຍຊີ້ແຈງ ແລ້ວກໍຂອບບຸນຂອບຄຸນທາງ FC ເບິດສູ່ຜູ້ສູ່ຄົນທີ່ເປັນຫ່ວງ ແລ້ວກໍຊາວບ້ານ ພີ່ນ້ອງ ຍາດພີ່ນ້ອງທຸກທ່ານເນາະ. ອັນນີ້ທີ່ຊ່າງວຽງມານີ້ນະ ເງິນຜູ້ໃຫຍ່ເພິ່ນໃຫ້ພ້ອມແດ່ ແລ້ວກໍເງິນຢືມຈາກເອື້ອຍ ເອື້ອຍຢູ່ບ້ານພີ່ນ້ອງ ເອື້ອຍເນາະ ເອື້ອຍແຫຼະ ແລ້ວເມືອພຸ້ນລະ ດີເຊົາຈັ່ງຫາເຄຍໜີ້ນຳເພິ່ນເນາະ ມີຫຍັງເຮົາກໍຂາຍ ຂາຍແລ້ວກໍສົ່ງເງິນເພິ່ນເນາະ 40,000 ພຸ້ນລະມາ ແມ່ຍ່າໄປຢືມນຳເພິ່ນມາ ມື້ຊິລົງມາ 40,000 ເນາະ ເພາະວ່າຊ່າງວຽງລາວກໍບໍ່ໄດ້ເຮັດຫຍັງເດ້ພີ່ນ້ອງ ງານການກໍບໍ່ໄດ້ມີ ນອກຈາກໄປນຳບ່າວໂອລີຫາເຮັດເຮືອນເຮັດຫຍັງ ຖ້າບໍ່ມີຜູ້ຫຼັກຜູ້ໃຫຍ່ຊ່ອຍນີ້ກໍຍອມ. ເອື້ອຍບ່າວໂອລີຢູ່ອັນບ້ານນະ ລາວກໍເຮັດໄຮ່ເຮັດນາຄືກັນເນາະ ລາວເກັບເງິນເກັບຄຳ ລູກເຕົ້າລາວໄປກຸງເທບກຸງໄທນະ ຫາເງິນລະພໍມີເງິນເກັບຢູ່ໃນຖົງລະ 40,000 ລາວກໍໄດ້ ພໍໄດ້ໃຫ້ຫຼານມາປົວກ່ອນ ມີອີ່ຫຍັງກໍຄວາມໃຈດີຂອງພີ່ນ້ອງ ບ່າວໂອລີກໍບໍ່ລືມອີກ ໂຕນີ້ກໍໄດ້ ຜູ້ໃດທີ່ວ່າໃຈດີເຮົານີ້ບໍ່ລືມ. ແລ້ວກະທາງດ້ານອັນນັ້ນເນາະ ທາງດ້ານອັນ ອ້າຍຕຸສິດກັບອ້າຍຕຸວຽງ ພີ່ນ້ອງ ເພິ່ນກໍໂທຕິດຕາມອາການຕະຫຼອດຢູ່ເນາະ ພີ່ນ້ອງ ເພິ່ນກໍໂທຕິດຕາມອາການຕະຫຼອດ ເປັນຈັ່ງໃດ ເປັນຈັ່ງໃດ ເພິ່ນວ່ານາ ຕິດຕາມອາການແບບໃກ້ຊິດຫັ້ນແຫຼະ ຕິດຕາມອາການຢ່າງໃກ້ຊິດເນາະ ພີ່ນ້ອງເນາະ ໂທອັບເດດຢ້ຽມຢາມຖາມຂ່າວ ຕິດຕາມອາການ ເພາະວ່າບ່າວໂອລີໂທບອກເພິ່ນຢູ່ມື້ວານນີ້ນະ ວ່າແນວໃດກະເບິ່ງຊັກເສື້ອຊັກແພ ແນວໃດກະໃຫ້ລະວັງ ບໍ່ພ້າວ ອັນໃກ້ລູກໃກ້ເຕົ້າ ອາບນ້ຳອາບໃນ ຈັ່ງໃກ້ລູກໃກ້ເຕົ້າເດີ ບ່າວລິກວ່າຊີ້ແລ້ວ. ເພາະວ່າເຮົາບໍ່ຮູ້ວ່າຊິຕິດແຜ່ເຊື້ອໄປທາງໃດ ເພາະວ່າເຮົາບໍ່ຮູ້ໂລກເດ້ພີ່ນ້ອງເນາະ. ແລ້ວກະເຮົາກໍເລີຍໂທບອກ ແລ້ວກະແຊັດບອກອັນໝູ່ຄູ່ເນາະ ຜູ້ຮັກແພງທີ່ມາຜະຈົນໄພນຳກັນ ເຮົາກໍຕ້ອງໄດ້ບອກ ເຮົາກໍຢ້ານຫຼານນ້ອຍທາງນັ້ນເປັນຄືກັນ ເດ້ຊະພີ່ນ້ອງເນາະ. ເພາະວ່າໂລກອັນນີ້ມັນບໍ່ມີໃຜຢາກໃຫ້ເກີດ ບໍ່ມີໃຜຢາກໃຫ້ເປັນ ໂລກຫຍັງກໍຕາມພີ່ນ້ອງເນາະ ເພາະວ່າບໍ່ມີໃຜຢາກໃຫ້ໃຜເປັນ ວ່າຊັ້ນຊະ ຕ່າງຄົນຕ່າງຫວັງດີຕໍ່ກັນ ເຮົາກໍຕ້ອງຈິງໃຈຕໍ່ກັນ ຊື່ສັດຕໍ່ກັນເນາະ. ເອົາ ໂອເຄພີ່ນ້ອງ ສຳລັບຄລິບນີ້ຊິໄດ້ຂໍໂຕກ່ອນບັດນີ້ພີ່ນ້ອງ. ຈັ່ງໃດກໍຢູ່ດີມີແຮງ ຂອບຄຸນທຸກທ່ານທີ່ຕິດຕາມຮັບຊົມ. ສະບາຍດີ.